นักข่าวพลเมืองค่ะ วันนี้ชวนคุณผู้ชมไปดูประเพณีเดือนเก้า ข้าวประดับดินนะคะ ไม่เพียงเป็นสีสันความสวยงามของการแข่งเรือ แต่ว่ายังเปี่ยมไปด้วยมนต์ขลังของพิธีบวงสรวงอันศักดิ์สิทธิ์นะคะ อีกสักครู่ติดตามชมพร้อมกับนักข่าวพลเมืองทีมโค้ชลาว ทั้งหมดคือข่าวค่ำคืนนี้ เราสองคนและทีมงานขอบพระคุณสำหรับการติดตาม สวัสดีค่ะ สวัสดีค่ะ ຕາມເຖົ້າແກ່ບູຮານເພິ່ນເລົ່າໃຫ້ຟັງເນາະ ເຮືອຊ່ວງຫຼວງພະບາງນີ້ນາ ກໍມີມາຕັ້ງແຕ່ຍຸກສະໄໝຂອງພະເຈົ້າໄຊຍະເສດຖາທິລາດ ຈະເລີນຮຸ່ງເຮືອງດ້ານສາສະໜາພຸດເນາະ ວັດທະນະທຳ ຮີດຄອງປະເພນີ. ວ່າວັດຊຽງທອງນີ້ຈະແມ່ນວັດທີ່ເພິ່ນສ້າງ. ບຸນເດືອນເກົ້ານີ້ເພິ່ນເອີ້ນບຸນເດືອນເກົ້າ ຫໍ່ເຂົ້າປະດັບດິນເນາະ ແລ້ວກໍເປັນບຸນຊ່ວງເຮືອອີກ. ເພິ່ນກໍເລີຍວ່າຫໍ່ເຂົ້າປະດັບດິນນີ້ ກໍຈະມີບຸນຊ່ວງເຮືອ ແລ້ວກໍເປັນແບບທີ່ວ່າແລ້ວຕັກບາດແລ້ວຈະເປັນການແຂ່ງເຮືອເນາະ ແຕ່ເກົ່າເນາະ. ຮອດມື້ຊ່ວງເຮືອເນາະ ເຮົາໄດ້ກະກຽມ ມັນກໍມີນາງເຮືອເນາະ ກໍເປັນຕົວແທນຂອງເຮືອແດ່ ແລ້ວກໍເປັນເອກະລັກທີ່ວ່າມັນເປັນນາງງາມຂອງເຮືອຫັ້ນແດ່ເນາະ. ຕື່ນເຊົ້າມາລາວກໍນຸ່ງເຄື່ອງເນາະ ນຸ່ງເຄື່ອງຈົບເຈືອ ແລ້ວກໍມານັ່ງຢູ່ອັນໄມ້ພາຍກ່າຍຢູ່ກາງວັດຫັ້ນເນາະ ມີສອງລຳ ກໍກ່າຍໄປຕາມສອງລຳຫັ້ນ ກໍໄຫວ້ໃຫ້ສັດຕູໃຫຍ່ຫັ້ນມາໃຫ້ພອນ ໃສ່ອັນຕົວຟິດນ້ຳມົນໃຫ້ພວກສີພາຍເນາະ. ສາທິບັກຂານນັ້ນມັນມີສອງລຳ ກໍຕ້ອງມີສີ່ກະທົງເນາະ ລຳນັ້ນຕ້ອງມີສອງອັນ. ກະທົງນີ້ສີ່ເກຫັ້ນມັນຈະເປັນບູຊາທາງບົກເນາະ ມັນມີສີ່ຫ້ອງນີ້ ພົມມະໂລກ ເທວະໂລກ ມະນຸດສະໂລກ ອະມະນຸດສະໂລກ. ອະມະນຸດສະໂລກນີ້ກໍແມ່ນພູດຜີປີສາດນັ້ນເນາະ ພົມມະໂລກກໍພວກພົມ ແລ້ວກໍເທວະໂລກກັບເທວະດານີ້ ທີ່ແກນບູຊາຢູ່ທາງບົກເນາະ ຈະເປັນຮູບຄົນ. ບັດນີ້ຖັງນ້ຳ ຖັງນ້ຳນີ້ມັນກໍມີສາມແກເນາະ ຈະມີເຄື່ອງໃນມັນຫັ້ນ ມັນມີອັນລາບ ມີເລືອດ ມີແກງ ສາມຢ່າງເນາະ ແລ້ວກໍເຂົ້າດຳເຂົ້າແດງ ທູບ ມີທຽນ ໄຕ້ ຂາໝາກ ບຸຫຼີກໍມີນຳກັນຫັ້ນ. ຂອງຫຼວງພະບາງເນາະ ທີ່ວ່າສືບທອດກັນມາຕັ້ງແຕ່ເກົ່າແຕ່ແກ່ມາ ແຕ່ບູຮານນະການມາເນາະ ກ່ອນຈະເປີດດ່ານນ້ຳທີ່ຍື່ງຄານເນາະ ທີ່ຍື່ງຄານນີ້ຕ້ອງແມ່ນນາງດຳກັບນາງດອນເປີດກ່ອນເນາະ ເພິ່ນເຊື່ອຖືແບບນັ້ນເນາະ ເພິ່ນພາເຮັດມາ. ການພົວພັນເນາະ ລະຫວ່າງຄົນເຮົາກັບນ້ຳຫັ້ນ ມັນກະອາໄສເຊິ່ງກັນແລະກັນເນາະ. ແຕ່ເກົ່າເຮົາກໍໄດ້ໃຊ້ນ້ຳຫັ້ນມາໃຊ້ ແລ້ວເຮົາກໍໄດ້ເອົານ້ຳຫັ້ນມາຕົ້ມກິນ ມາເຮັດສວນ ຫາຄົບຫາກິນ ຕິດພັນ. ແຕ່ວ່າເຮົາເຮັດບຸນງານສານສິ່ງ ງານທີ່ກ່ຽວກັບນ້ຳ ແລ້ວເຮົາກໍຕ້ອງໄດ້ໄປຄອບເນາະ ເພາະວ່າເຮົາອາໄສແມ່ນ້ຳ ເຮົາຕ້ອງໄດ້ ກໍຕ້ອງໄດ້ເຄົາລົບ ເຮົາຕ້ອງໄດ້ຮັກສາສາຍນ້ຳທີ່ວ່ານ້ຳມັນກໍມີເຈົ້າມີຈອມເປັນຜູ້ຮັກສາເນາະ ເຮົາກໍໄດ້ຍັງເຄົາລົບຢຳຢຽງ ກໍເປັນວິຖີຊີວິດຂອງຊາວຫຼວງພະບາງ.